ບາຍດີຕອນເຊົ້າ ມື້ນີ້ມາຢູ່ຄົວສີບັງຮຽງ ຄົວສີບັງຮຽງ ຄົວໃໝ່. ອັນນີ້ນ້ຳສີບັງຮຽງຕົກໃສ່ລຳຄອງ. ນ້ຳສີບັງຮຽງ ຄົວເກົ່າທາງຂ້າງນັ້ນ. ສີບັງຮຽງແລ້ວ ນີ້ນ້ຳສີບັງຮຽງນັ້ນນະ ມີພະຢູ່ນັ້ນນະ ແຕ່ກີ້ແຕ່ເຂົາ ອັນນີ້ຄົວໃໝ່ນີ້ ມັນຄືຢາກລ້ຽວລົງອັນນີ້ກໍໄດ້ ຄົວອັນນີ້ກໍໄດ້. ຝັ່ງເຊທີ່ເຫັນເປັນຖິ່ນສວຍງາມນະ ເອີ ທາງລົງແມ່ນຂ້າງນະ ຄືຢາກຍຸບບໍ່? ຂົວງາມຢູ່ແຕ່ມັນກໍໄດ້ ໂອ້ ແກ້ງຕາງານ ເຂົາວ່າຕະກີ້ນະ ເອີ ນີ້ຊິແມ່ນແກ້ງໂຕນີ້ ແກ້ງຕາງານ ນີ້ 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 ແກ້ງຕາງານ ຕາງານ ກັບມາທາງນ້ຳຂອງຂ້າງນະ. ໂອເຄ ບັດນີ້ອອກຈາກອັນເມືອງຄົງບັດນີ້ ອັນນີ້ທາງເຂົ້າສາລະວັນຕົວນີ້ ທາງເກົ່າ ທາງເກົ່າບໍ່? ອໍ ມັນກໍລາດຢາງຕົວນັ້ນເນາະ ທາງໃໝ່ຕົວພຸ້ນບໍ່? ຕົວເຮົາຜ່ານມາແລ້ວແມ່ນບໍ່? ໂອ້ ກາຍມາແລ້ວ ມີປ້າຍນີ້ ປ້າຍໃຫຍ່ນີ້ ກູດບາຍເມືອງຄົງ ປີ້ງໄກ່ບໍ່ແຊບປານໃດບໍ່? ບໍ່ແຊບບໍ່ປີ້ງໄກ່? ກະຢ່າ ເທົ່າຕັງຊ່ອຍເຫຼືອຄົນພິການ ບໍ່ຕ້ອງເວົ້າ ຄົນພິການ ພິການ ລາວພິການຂາຢູ່ຫັ້ນເດ້ ຂາຂາດ ຂາ ອັນລູກບໍ່ ອັນອີນັ້ນ ຫຼືວ່ານ້ອງ? ຄືຊິແມ່ນລູກຫັ້ນແຫຼະ ເບິ່ງຫັ້ນນະ ລູກ ບໍ່ແມ່ນ ຫຼາຍໆ ນ້ອງບໍ່? ອີນາຍນັ້ນຍ່າງມາຫັ້ນ ອັນມາເວົ້າ ອັນຈົກແລ້ວກໍໄລ່ເຂົາຕິ ໂອ້ ປີ້ງໄກ່ບໍ່ແຊບ ມີແຕ່ຜູ້ເວົ້າບໍ່ມ່ວນ ໂອ້ ບໍ່ ມັນກະສຳນຽງແບບນັ້ນ ມັນກະຊິເວົ້າ ເຂົາກະເວົ້າມ່ວນເຂົາຫັ້ນແຫຼະໄປ ເວົ້າແລ້ວກະໄດ້ ເຮົາກະບໍ່ວ່າດອກ ອີນັ້ນກະເວົ້າຂີ້ຮ້າຍ ເວົ້າບໍ່ມ່ວນອີນັ້ນ ຄົນຖາມວ່າໄກ່ອີຫຍັງ ໄກ່ບີ ຂ້ອຍບອກມັນວ່າ ແມ່ນອີຫຍັງ ຂ້ອຍລະອະທິບາຍ ຂໍຮ້ອງເຈົ້າມາອະທິບາຍໃຫ້ແດ່ກວ່າ ຂ້ອຍລະບໍ່ຮູ້ນຳ ເຮົາບໍ່ຈັກເນາະ ກະລາດກະລາດ ກະພັນກະພັນ ແລ້ວກະແລ້ວໄປເລີຍ ມັນກະຮູ້ເລີຍເດ້ ໄກ່ລາດ ແລ້ວກະບໍ່ແມ່ນໄກ່ພັນ ແລ້ວກະມັນຢູ່ ມັນເວົ້າຖືກເຮົາ ເຮົາບໍ່ຈັກ ເຮົາກະຢາກບອກວ່າບໍ່ໄດ້ສອນມັນດອກວ່າ ເຮົາ ຂ້ອຍລະແມ່ນອີຫຍັງ ຂ້ອຍບໍ່ເຄີຍ ບໍ່ຮູ້ຈັກ ມັນກະຊິວ່າ ມັນກະວ່າເຮົານີ້ມາຕ່າງປະເທດແຫຼະ ແມ່ນ ຄືຊິ ມັນກະຊິຮູ້ຢູ່ດອກ ແຕ່ຂ້ອຍກະບໍ່ຈັກເລີຍ ຂ້ອຍກະບໍ່ເວົ້າແລ້ວ ຟັງແຕ່ພູບາຈຽງຫັ້ນເດ້ ນ້ຳໄຫຼອອກຢູ່ຕະຫຼອດເບິດປີເບິດຊາດເດ້ນ້ຳ ເຂົາເອີ້ນວ່ານ້ຳຕາທ້າວບາຈຽງ. ອໍ ຍັງຜູ້ໃດເປັນຜູ້ຂຽນໄວ້ນີ້ເດ້ ເຂົ້າປາກເຊງາມໃນທາງນັ້ນແຫຼະ. ຂ້ອຍລະວ່າມັນເວົ້າເລື່ອງວ່າຕິດ ຂ້ອຍຕິດປ້າຍໄວ້ຕ່ຳຕິ ທາງມັນດີໄປທາງເຂົ້າປາກເຊນີ້ ທາງສາມເລນນີ້ ປູຊີເມັນຄັກແນ່ວ່າ ຄອນກຣີດ. ເດີນຍົນປາກເຊນີ້ ນີ້ ສະໜາມບິນກໍໃຫຍ່ກວ່າສະຫວັນເນາະ ເດີນຍົນນີ້ ຢາກສ່ຳວຽງຈັນ ບ່ອນຫໍຄວບຄຸມຍົນ. ປາກເຊ ທາງມັນເອົາຫົວເດອອກມາ ຄັນຢຸດແລ້ວກໍ ຂ້າມຂົວປາກເຊ ລໍຖ້າແຕ່ທາງດຽວ ລໍຖ້າທາງນັ້ນ. ໂອ້ ນີ້ເຫັນບໍ່ ໃຫຍ່ຂຶ້ນເກົ່າ ຂົວເກົ່າ ປາກເຊ ອັນນີ້ປາກເຊ ເຈົ້າຢາກເຫັນຢູ່ພຸ້ນໃຊ່ໄໝ? ນີ້ ປາກເຊ ນັ້ນແຫຼະ ປາກເຊ ກໍບໍ່ເຫັນເວົ້າຊັ້ນລະ ຮະ? ປາກກໍບໍ່ຮ້ອງ. ເອີ ໄດ້ຍິນບໍ່ ປາກເຊ? ເຂົາມີປາກເພິ່ນບໍ່ຮ້ອງ. ວັດເກົ່າ ເຂົາ ບໍ່ປາກ ຄົນຢູ່ປາກເຊເຂົາບໍ່ໄດ້ເອີ້ນປາກເຊເດ້ ເຂົາເອີ້ນສົບເຊເດ້ໝ່ອງນັ້ນ. Welcome to Pakse City. ເຂົ້າມາໃນວັດຫຼັກເມືອງປາກເຊ. ເອົາ ມອງໄກນຳທ່ຽວວ່າດູບັດນີ້ ຊິໄປໝ່ອງໃດກ່ອນ? ໄປໂຮງແຮມກ່ອນ ໄປຫຍັງລະ? ນັ້ນແຫຼະ. ບ່ອນໃດລະໂຮງແຮມນີ້? ໄປໂຮງໃດເວົ້າແມ? ບອກລ້ຽວກໍໄດ້ ລ້ຽວນີ້ ລ້ຽວນີ້ໄປນີ້. ເອົາແບບຍ່ອມເຍົາ. ຮະ? ເອົາແບບຍ່ອມເຍົາ. ເອີ ນະ ແບບ ທຳມະດາ ມີແອ ມີຫຍັງ ສົມມຸດວ່າມີ ມີແອ ເອົາສ່ຳພວກຂ້ອຍໄປນອນນະ ມື້ຄືນ ຍາມມື້ຄືນ ສອງຄືນມານີ້ກໍໂອເຄແລ້ວ ເນາະ. ແຕ່ເຂົາລະເຮັດເປັນໂຮງແຮມ ຈຳປາພາເລສ. ບອກເຂົາວ່າ ອັນເຮືອນໂຕນີ້ເຈົ້າບໍ່ອຸ້ມ ອັນ ຜົວຫັ້ນລະຫວານີ້. ປາກເຊຈະເລີນເຕີບນະ ເມືອງປາກເຊ. ເຮົາລ້ຽວບໍ່ຖືກເລີຍເນາະ ນີ້ ຈະແມ່ນເຮົາຍັບໄປອີກກໍໄດ້ ແຕ່ວ່າມັນຖືກກໍໄດ້ ໄປເຊິ່ງເລີຍ ເຂົ້າວົງວຽນເລີຍ ເຂົ້າວົງວຽນແລ້ວອອກໃສ? ອອກໄປໜ້າເລີຍ ໄປໜ້າເນາະ ໂອເຄ. ທຳມະດາເຮົາວ່າຢ່າມັນຖືກກັນເສັ້ນວົງວຽນນັ້ນແຫຼະ. ຂົວອັນປາກເຊໄປຫຍັງ ໄປຟາກຝັ່ງເມືອງໂພນທອງ ໄປຈຳປາສັກ ໄປວັດພູຈຳປາສັກ. ແມ່ນ ແມ່ນໄປຈ້າງໝໍລຳ ແມ່ນໝໍລຳ. ອັນນີ້ ນີ້ບໍ່ໄປໂຕນ ໂຕນບໍ່ນີ້ ສຳບໍດີ ຈ້ຳຜົມດິສຣິສໄດ້. ອີເຫັນນັ້ນເດ້ ມາໂຕນຕາຍຢູ່ນີ້ຕົວະ. ນີ້ ຂົວປາກເຊນີ້ກໍຫຼາຍສົບເຕີບເດ້ ອັນມາໂຕນນີ້ກັບໂຕນນ້ຳມັນ ຈາກອີນັ້ນໂຕນແລ້ວກໍມີຜູ້ຕໍ່ໆມາອີກເດ້ ແມ່ນບໍ່? ຄັນຝຣັ່ງນີ້ບໍ່ຕາຍ ບໍ່ຕາຍຝຣັ່ງ ເພາະວ່າມັນຮຽນມາເດ້. ມັນເປັນຫຍັງ? ມັນຮຽນມາ ບໍ່ຕາຍ ຮຽນມາ ມາໂຕນນີ້ນະ ໂດຍສະເພາະ. ຮຽນຈັ່ງໃດມັນຕັ້ງມາໂຕນໃຫ້ມັນຕາຍ? ເອີ ກໍຍັງວ່າ ບໍ່ວ່າຄັນ ມັນຢາກຕາຍ ມັນກໍໂຕນ. ເອົ້າ ມັນຢາກຕາຍ ມັນຄ່ອຍມາໂຕນ ບໍ່ແມ່ນຊິມາຮຽນໂຕນຄືຝຣັ່ງ. ເຂົາວ່າກໍບໍ່ ຖ້າວ່າຝຣັ່ງມັນບໍ່ຕາຍໄປເລີຍນະ. ມັນ ຄົນລາວນີ້ກໍບໍ່ຕາຍ ຄັນຕັ້ງໃຈໂຕນນະ. ອັນນັ້ນມັນກໍຕັ້ງໃຈໂຕນຢາກລອຍນ້ຳ ອັນນັ້ນມັນຕັ້ງໃຈໂຕນໃຫ້ຕາຍ. ຄືລາງຄົນກໍມັນມາຈອດລົດຖ່າຍຮູບກໍມີ ລົດໃຫຍ່ນະ ເຂົາວ່າ ເອີ ກໍ When we come back, go up to that temple, the bridge, you see the Buddha over there, huh? Up there, up the mountain. ອັນນີ້ຂອງແຮມບໍ່? ແມ່ນ. ກໍເຂົາກຳລັງສ້າງ. ມັນບໍ່ແລ້ວຕິ ມັນບໍ່ມີສີເດ້. ໂອ້ ງົບເບິດແລ້ວ ງົບຢາກເອົາເບິດແລ້ວນີ້ເດ້. ຊິມາຊື້ຕໍ່ບໍ່ວະ? ບໍ່ ຄິດວ່າມັນເຮັດສີເງິນນີ້ບໍ່ ຊັ້ນດອກ. ບໍ່ແມ່ນເນາະ ມັນສີປູນເນາະ. ເອີ ຕຽມເງິນເດ້ ໄດ້ຈ່າຍທາງດ່ວນເດ້ນີ້. ໄດ້ຈ່າຍ ຈ່າຍຄ່າທາງ. ແຕ່ກ່ອນໄປເພິ່ນບໍ່ໄດ້ຈ່າຍວ່າຫັ້ນ. ເອີ ຫຼືເຂົາບໍ່ທັນເຮັດທາງບໍ່ ກໍບໍ່ຈັກ. ເຮັດ ຂົວກໍບໍ່ໄດ້ເກັບຕິດຽວ ຫຼືວ່າເກັບບໍ່ ຂົວນີ້ກໍໄດ້? ບໍ່ໄດ້ເກັບ. ຄ່າທາງກໍເກັບວ່າຢູ່ນີ້ ບໍ່ໄດ້ເກັບຕິ? ເກັບໄປບໍ່? ເຂົາເຮັດ ເຂົາສ້າງເດ້. ຈັກໜ້ອຍລະວິດ ຫຼັກ 10 ເມັດຂົວນີ້ຫວາ? ຂົວໃຫຍ່ ເຮັດໃໝ່ແລ້ວຂ້ອຍໄປທ້ວງພະອົງນີ້ແຫຼະ ເຂົາເປັນຕາຢ້ານແທ້ ຕາພະ ຄືບໍ່ຖືກສ່ວນນັ້ນ ແລ້ວໄປແປງຕົວະ ເບິ່ງ ກໍຊິຂຶ້ນໄປເບິ່ງອີກ. ແມ່ນ ມັນພະຄົນລາວທ້ອງທີ່. ບັດນີ້ມາ ອັນ ແຕ່ສຽງເວົ້ານີ້ ທາງປາກເຊມັນໄປໃສນີ້ຊັ້ນນະ. ແຕ່ຕະກີ້ ຕາມັນກໍເລີຍເຂັ້ມນຳ. ຕະກີ້ໜ້າຍາວໆ ອັນພະອົງນີ້ນະ ບັດນີ້ອຸດ ບັດນີ້ໃຫຍ່ໆຂຶ້ນໜ້ອຍໜຶ່ງ ບັດນີ້ນະ ບໍ່ໄດ້ອັນນັ້ນ ໜ້າຕຸ້ຍຂຶ້ນໜ້ອຍໜຶ່ງ. ເອີ ຂ້ອຍທ້ວງເຂົາວ່າ ໂອ້ ພະມັນເປັນຕາຢ້ານແລ້ວ ຈ່ອຍໆ ເອີ ເພິ່ນອົດເຂົ້າອົດນ້ຳບໍ່ວະ. ວິດຂົວແລ້ວບັດນີ້ ຊິໄປຕໍ່ຈຳປາສັກ.